FC ວ່າເຈົ້າຂີ້ຕົວະ FC ວ່າເຈົ້າຂີ້ຕົວະ. ຕົວະຫຍັງ? ນີ້ຄໍເຈົ້ານະ. ກະດີເດ້ ບໍ່ໄດ້ຕົວະ. ເປັນຫຍັງ? ອ້າວ ເຈົ້າຕົວະວ່າມັນເຈັບຢູ່ ຫາກບໍ່ເຈັບ. ແບບນີ້ມັນຕ້ອງເຈັບເນາະ. ເຈັບ. ຖາມເມື່ອວານນີ້ວ່າບໍ່ໄດ້ເຈັບປານໃດວ່າຊັ້ນ. FC ວ່າ ໂອ້ຍ ນ້ອງຖົວທອງໂກຫົກແລ້ວວ່າຊັ້ນ ເຫັນໜ້າເມຍມາເຊົາເບິດເນາະ ດຽວນີ້ວ່າຊັ້ນ. ກາງຄືນເຮັດຫຍັງແດ່? ຮັກສາແນວໃດບໍ່? ຮັກສາແນວໃດກາງຄືນ? ພໍ່ນ້ອງເພິ່ນຫາແນວທາຢູ່ບໍ່? ບໍ່ມີຢາທາເລີຍ. ໂອ້ຍ ຍັງຫງາຍຂ້າງໆເດ້. ໂອ້ ໄຫຼກັບແທ້ເນາະ. ຂຶ້ນ ດຽວມາສັ່ງເລີຍ. ອຶບ ໄດ້ຢູ່. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດອຸທຸມພອນຄືເກົ່າອີກເຊັ່ນເຄີຍ ພີ່ນ້ອງເອີຍ. ປາໂທ້ເນາະ ນັ່ງຢູ່ຕໍ່ໜ້າເຮືອນນ້ອງຈ້ອຍ ດີແຫຼະພີ່ນ້ອງເອີຍເນາະ ຢູ່ໃນ 2 ໂມງ 2 ໂມງຕອນກາງເວັນເຮົານີ້ແຫຼະ ແດດກຳລັງຈ້າໆເນາະ. ມື້ນີ້ກະຊິໄປອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ໃນເລື່ອງເຮືອນຊານດຳແປ້ນຂອງທາງນ້ອງຖົວທອງ ວ່າເຮັດໄປຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ໂທ້ ພຸ້ນ ມື້ວານນີ້ເພິ່ນເທຄານເດ້ ມື້ວານນີ້ເນາະ ມື້ວານນີ້ເທຄານ ສ່ວນບ້ານນ້ອງໄຊຫຼ້ານີ້ຕັ້ງວົງກົບ ຕັ້ງວົງກົບແລ້ວກໍກໍ່ຂຶ້ນ ແລ້ວກໍຈະມີການເທຄານແດ່ ແລ້ວກໍຈະເປັນໃນຊ່ອງລົມພຸ້ນແຫຼະເນາະ ຕໍ່ໄປ ບ້ານນ້ອງໄຊຫຼ້າ ແລ້ວກະໂຕບ້ານນ້ອງຖົວທອງນີ້ກະ ມື້ວານນີ້ເທຄານ ດຽວມື້ນີ້ຈະວ່ານ້ອງໆເພິ່ນຊິຖ່າຍບໍ່ຈັກ ນ້ອງໆເພິ່ນຈະວ່າຊິ ອັນນ່າ ຖ່າຍໄມ້ອອກ ແລ້ວກະຊິກໍ່ບໍ່ຈັກຫັ້ນນະ ພີ່ນ້ອງເອີຍ. ໄປຊະເນາະ ຊິອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ ໃຫ້ກັບທາງທ່າແມ່ເພິ່ນເບິ່ງນຳພ້ອມເນາະ FC. ໂອ້ ຈົນອັນນັ້ນເດ້ພີ່ນ້ອງເອີຍເນາະ. ແດດກຳລັງແຮງຕອນນີ້ກໍໄດ້ ຮັກສາສຸຂະພາບເຈົ້າຂອງນຳເດີ ພໍ່ແມ່ພີ່ນ້ອງ FC ເດີ. ຮ້ອນຫຼືວ່າໜາວ ຢູ່ຕ່າງປະເທດເພິ່ນມີຫິມະຕົກບໍ່ເນາະ ເປັນຕາສະອອນເດ້ ຄັນເປັນແບບນັ້ນ. ບ້ານເຮົາດຽວນີ້ກຳລັງ ອຸ້ຍ ຈ້າໆຢູ່ເດ້ພີ່ນ້ອງເອີຍ. ໂທ້ ເຂົ້າມາຮົ່ມຈຶ່ງມື່ນຕາໄດ້ພີ່ນ້ອງ. ມາເບິ່ງນຳກັນ ມາເບິ່ງນຳກັນ. ເອົາ ສັງແກ້ວ ສະບາຍດີເດີ ສະບາຍດີ ສະບາຍດີ. ຕາຍເນາະ ຄືເອົ້າຄັກແທ້ມື້ນີ້ວ່າ. ໂອ້ຍ ນ້ອງຖົວທອງ ສະບາຍດີ ສະບາຍດີ ສະບາຍດີ. ລອງເບິ່ງພີ່ນ້ອງ ກຳລັງປະສົມປູນ. ໂດຍ. ຊິກໍ່ບໍ່? ແມ່ນ. ແລ້ວບໍ່ມື້ນີ້? ຈັ່ງວ່າຕິ. ໂອ້ ເນາະ ເກັ່ງໂພດແລ້ວນີ້ເນາະ ຄຳແລ້ວນີ້ພີ່ນ້ອງເອີຍ ພຸ້ນ. ຄຳແລ້ວນີ້ເກັ່ງໂພດແລ້ວນີ້. ໂອ້ ຍັງແຕ່ໂຕນີ້ໜຶ່ງອັນນີ້ເນາະ. ຖ້າແບບມີຄົນຮີດປູນໃຫ້ກໍໜ້າຊິແລ້ວ. ເອົາເຮັດໄປຊັ້ນເນາະ. ສອງຄົນ. ສອງຄົນບໍ່ບັດນີ້? ໂດຍ. ຊ່າງຊົງໄປໃສບັດນີ້? ເພິ່ນນັ້ນ ເພິ່ນ ເມືອບ້ານບໍ່? ໂດຍ. ອໍ ເພິ່ນຢູ່ບ້ານນາເກັງເນາະ. ໂດຍ. ພຸ້ນ ມານຳກັນກັບບ່າວຄຳກັບບ່າວຊຽງນາ ພີ່ນ້ອງເອີຍ ມື້ນີ້ກໍໄດ້. ພຸ້ນ ບ່າວຄຳກໍໄດ້. ສະບາຍດີ ສະບາຍດີ ສະບາຍດີ. ໂອເຄ ສະບາຍດີ. ເອົາເນາະ ສະບາຍດີ ສະບາຍດີ. ຍັງບໍ່ແລ້ວບໍ່ ຊ່າງແກ້ວ? ຍັງເອົາອີກບໍ່? ໂດຍ. ເອົາ ເອົານຳ ເອົານຳ. ເບິ່ງກາຍຍາມຮ້ອນບໍ່? ກໍບໍ່ເຈາະ. ສຸກແລ້ວ ສຸກແລ້ວ. ເອົາ ຄັກດີເນາະ. ກຳລັງອັນນັ້ນ ໄວຢູ່ໄດ໋ລະ ບໍ່ຄຳເອີຍເນາະ. ໄວຢູ່. ເນາະ. ບາຍດີ. ກຳມະກອນກ່ອນ ເປັນຫຍັງນະ? ສະບາຍດີ ສະບາຍດີ ເປັນອາຊີບກ່ອນ ກຳມະກອນ ຊຶບ. ຍັງແຕ່ຂ້າງໃນບໍ່ ອັນເລື່ອງກໍ່ເພິ່ນນີ້ເນາະ? ແມ່ນໆ ແຕ່ຂ້າງໃນ. ພໍແລ້ວ ອັນນັ້ນກໍໄດ້ ຂຶ້ນບໍ່ໄດ້ນະ ເອົາຫຼາຍແລ້ວເນາະ. ເອົາ ເພິ່ນລອງແຮງ. ເອີ ຕີນເດ້ ຊິແບບນັ້ນນະ. ໂອ້ຍ ຍັງຫງາຍຂ້າງທາງເດ້. ໂອ້ ໄຫຼກັບແທ້ເນາະ. ເອີ. ຂຶ້ນ ດຽວມາສັ່ງເລີຍ. ອຶບ. ໄດ້ຢູ່ ສຸດຍອດ. ເອົາກ່ອນ ຊິເປບໍ່ລອດກະ. ໂອ້ໂຫ ເນາະ ລອດກະ ສອດບໍ່ທາງເນີ້ຍ ມັນສອດບໍ່ ຫຼືວ່າ ຍັງສອດ. ມື້ນີ້ໃສ່ບໍ່ລອດ? ເທໄດ້ບໍ່? ບໍ່ເທໄດ້ເນາະ ເທ ດຽວເທຕາຍຊິ. ເດີນໄປເລີຍ ແນ່ ບໍ່ໄຫວແລ້ວໂຕນີ້ເນາະ. ຂອງມັນນີ້ຖືວ່າແລ້ວ. ບໍ່ໄຫວແລ້ວໂຕນີ້ ລົງບໍ່ໄດ້ແລ້ວໂຕນີ້. ມື້ນີ້ຄືມິດຈີ່ເທື່ອມື້ນີ້. ມິດເງົາເນາະມື້ນີ້ເນາະ. ຍັງໄດ້ເບິດ ໂອ້ ເອີ ທາງຕີນບໍ່ຄຳ ເນາະ. ທາງຕີນນີ້ອອກສີໜ້ອຍເນາະ. ເອີ ໄດ້ເນາະ ໃສ່ເລີຍ. ໂອ້ ນ້ອງເສືອທອງລຸຍຜູ້ດຽວບໍ່? ກັບນ້ອງສະຫຼາ. ຮ້ອນຊ້ຳເນາະ. ໂອ້ ໂອ້ຍ ຕົວນີ້ກໍແລ້ວແຫຼະເນາະ. ໂອ້ຍ ສະບາຍດີ ສະບາຍດີ ເຫຍົາໄດ້ເນາະ. ໂດຍ. ເຫຍົາໄດ້ ເຫຍົາແດດ. ກໍເຈັບກະມັງ ແຮງອີ່ຫຼີເດ້ ເດີນແຮງອີ່ຫຼີວ່າ. ພຽກ ຍັງດີທີ່ວ່າເຮົາເຮັດຕົວນີ້ກ່ອນເນາະ ຕົວນີ້ແລ້ວແລ້ວ. ມື້ເຊົ້ານີ້ນ້ອງຫຼ້າເຮັດ ນ້ອງຫຼ້າມື້ເຊົ້າ. ໂອ້ ອັນນ່າ ເທຄານຮອບເບິດເລີຍແມ່ນບໍ່? ຮອບບໍ່ໄດ້ ຍັງແຕ່ສອງ ຍັງສອງ. ເທໄດ້ສາມຄານ. ມື້ເຊົ້ານີ້ເທສາມເນາະ. ໂດຍ. ຕໍ່ໄປມັນຊິແມ່ນຊ່ອງລົມ ແມ່ນເນາະ? ແມ່ນ. ຊ່ອງລົມຫ້ອງນ້ຳ ຊ່ອງລົມ ແລ້ວກໍບໍ່ແກ້ວເນາະ. ໂດຍ. ບໍ່ແກ້ວ ສ່ວນໂຕນີ້ເດ້ ໂຕນີ້ກໍຕ້ອງໄດ້ເທຄືກັນເນາະ ຄຳວ່າເຮົາກໍ່ຂຶ້ນນີ້ເນາະ. ໂດຍ. ເອົາ ພີ່ນ້ອງ FC ລໍເບິ່ງໄປນຳກັນ. ໂຕນີ້ກໍວ່າ ມາກ່ອນບໍ່? ເອົາເດ້ ເອົາມາຂ້າງດຽວ ບໍ່ປານນີ້ເດ້. ເອົາເລີຍ. ຂໍໂຕມັນນີ້ກ່ອນບໍ່? ເອົາໂຕມັນໜ້ອຍກ່ອນ. ບລັອກເຂົານະ. ເອີ. ແລ້ວກໍຢູ່ໃນ ເອົາ ຈັດໄປຊັ້ນເນາະ ແລ້ວແຕ່ຊຸມເຈົ້າບໍລິຫານກັນເອງໄດ້ເນາະ. ແລ້ວແຕ່ຊ່າງບໍ່? ແລ້ວແຕ່ຊ່າງ. ອໍ ກໍໄດ້ນະ. ກຳລັງ ພີ່ນ້ອງເອີຍເນາະ ກຳລັງ ວ່າໄດ້ເທຄານເນາະ. ວັນນີ້ເທຄານຕົວນີ້ ໄວຢູ່ ນ້ອງໆເພິ່ນເຮັດໄວຢູ່ ພີ່ນ້ອງ. ຖິ້ມແລ້ວບໍ່ ຕົວນີ້ມັນຕາຍແລ້ວ. ໂດຍ. ເອີ ເອີ ເນາະ. ມັນຫຸ້ມໄກນີ້ນະ ເດັກຫາຍ. ບໍ່ທົນບໍ່ ບໍ່ທົນບໍ່? ໄດ້ 3 ມື້ 4 ມື້. ເອົາ ອົດທົນ ອົດທົນດີ ດຽວກໍອັນນັ້ນເນາະ ອີກບໍ່ດົນກໍແລ້ວ. ປິດຈົບ ໄດ້ບໍ່ບັດນີ້? ປິດຈົບເລື່ອງກໍ່ເລີຍ ປິດຈົບຕິ ຄົງຢູ່ ນ້ອງເພິ່ນເຮັດໄດ້ໄວຢູ່. ລົງໄປນຳກັນພີ່ນ້ອງ. ເອີ ມາເດ້ເນາະ ໄມ້ຕິດຈັນບໍ່? ຍັງແມ່ນຢູ່ ໄມ້ຫຍັງເພິ່ນເອີ້ນ ໄມ້ກະທວນບໍ່? ແມ່ນບໍ່ນະ? ກະທວນເນາະ ໄມ້ກະທວນ ໄມ້ຫຍັງ ໄມ້ກະທວນ ບໍ່ໄດ້ຕິດແຕ່ຫຶງເລີຍ ຈົນລືມຮອດຊື່ມັນເນາະ ໄມ້ກະທວນ ໄມ້ຕິດຈັກກະຈັນ. ເອີ ໄມ້ກະທວນຕິ ມັນບໍ່ຢາກມີແລ້ວເດ ດັບເນາະ ບໍ່ຄ່ອຍຮ້ອງເນາະ ຫຼືວ່າມັນເປັນບ່ອນມັນບໍ່? ຍັງບໍ່ ຍາມບໍ່? ຍາມນີ້ເນາະ ຕົວເກົ່າເນາະ ຍາມ ຍາມນີ້ແມ່ນບໍ່? ຍາມແລ້ວ ເຮົາຄິດວ່າເຮົາມັນຈະມີ ບໍ່ມີແລ້ວ. ແຕ່ເກົ່າໄປຫາຕີກັນເນາະ ມີແຕ່ຢູ່ແຖວຕະຫຼາດເນາະ. ໂອ້ ອຶ່ງກໍຢູ່ຕະຫຼາດ ຢູ່ຕະຫຼາດ ໄປຫາການຢູ່ຕະຫຼາດນີ້ຄັກ ອຶ່ງນີ້ເນາະ ມາແຕ່ບໍ່ມີຕິ ຫາການແບບບໍ່ຕ້ອງໃຊ້ໂຄມໃຊ້ຫຍັງດອກຕິ. ຢູ່ຕະຫຼາດເບິດແລ້ວຂອງກິນນີ້ ພີ່ນ້ອງເອີຍເນາະ. ຈັກກະຈັນຢູ່ຕະຫຼາດ ຫ້ອງຢູ່ຢູ່ ງ່າຍເບິດເນາະ ງ່າຍເບິດ. ມັນເຂົ້າຢູ່ໃນເມືອງເບິດເນາະ ເຂົ້າຢູ່ເມືອງເບິດ. ພວກກົບພວກຂຽດນີ້ ມັກຢູ່ໃນເມືອງເດ້ ແກງກົບຂຽດເດ້ ມາຢູ່ນຳຕາມທົ່ງໄຮ່ທົ່ງນາຄືແຕ່ເກົ່າແລ້ວ. ກີ້ ເຂົາວ່າເຂົາກ້ານ ໄຮ່ທົ່ງນາບັດເນາະ. ເຂົາກ້ານເອົາໄດ້ ເຂົາກ້ານງ່າຍໆ ບັກເອົາອີກ ເຂົາຫານເອົາອີກ ຫານເອົາເລີຍ ໃຫ້ກວ່າໝາກໄຟໝາກແງວ. ໂອ້ ຈັກສະຕິງຕິດໂລດເຂົາ. ໄປຂະຫຍົາເອົາ. ແລ້ວແຕ່ວິທີຫາກິນໃຜລາວ ພີ່ນ້ອງເອີຍ. ໂອ້ ນັ້ນເລີຍ ໂອ້ ເຈັບເນາະ. ອໍ ບໍ່ ປູນກໍ່ ປູນສາກຕ້ອງເຄິ່ງແນ່ເນາະ. ປູນນີ້ຄືເຮັດຊີ້ກໍໄດ້ ປູນນີ້. ປັ້ນເຕົາເນາະ ປັ້ນເຕົາຈົນດື້ເນາະ. ຢູ່ບ້ານນີ້ເຫັນເຂົາເຈົ້າເອົາອັນນີ້ ເອົາດິນຈີ່ເຮັດເຕົາ ດິນຈີ່ ເຕົາອົບກັນແນ່ເດ້. ໝ້ອງມັນງ່າຍເນາະ ໝ້ອງມັນງ່າຍ. ເຫັນແຕ່ມັນຮູດເທົ່າບົວແທ້. ອັນມັນໝ້ອງເລີຍເນາະ. ໝ້ອງໄປກິນແຕ່ ມັນບໍ່ມີ. ເຕົານີ້ເຮົາຍັງບໍ່ໄດ້ຄິວເລີຍເນາະ. ຄິວແລ້ວ ເອົາດິນຈີ່ ອີກບໍ່? ໄດ້ອີກບໍ່? ຕ້ອງໄດ້ ອ້າຍຊິໄປ ໃຫ້ຜູ້ຊິນຳກໍໄດ້ເນາະ. ແນວກໍໄດ້ເນາະ. ບອກເດີ ບອກເດີ. ເບິດແລ້ວບໍ່? ອໍ ຄັກຢູ່ເນາະ. ເບິດ ເບິດດີເດ້ຕິ ໄດ້ເອົາມາອີກເດ້ເນາະ. ແຕ່ວ່ານີ້ກະວ່າສອງຫ້ອງນີ້ໄດ້ບໍ່? ບໍ່ໄດ້ ບໍ່ໄດ້ດອກເນາະ. ອີກເຄິ່ງໜຶ່ງ ອີກເຄິ່ງໜຶ່ງຕິ. ເຄິ່ງໜຶ່ງກໍ ກຳລັງ ພີ່ນ້ອງ FC ເນາະ ຍັງຢູ່ໃນຂັ້ນຕອນປະສົມປູນ. ໄຄຢູ່ໃດ? ຍັງໄຄຢູ່ ຢູ່ນີ້ຢູ່ ຢູ່ນອກຍັງຄັກເນາະ. ເອົ້າ ຄັກອີ່ຫຼີພີ່ນ້ອງເອີຍ. ບໍ່ພໍເນາະ. ໂອ້ ນ້ຳຂອງກິນນີ້ແດວໆເນາະ. ໃສ່ອີກເນາະ. ເອີ ເບິດແລ້ວນີ້ເນາະ ບາດເນາະ. ເອົາ ເບິດບໍ່? ເບິດ ເບິດເນາະ. ເອີ ມາກ່ອນ ມາກ່ອນ. ເອີ ເບິດກໍງ່າຍ ເອີ ເດີ ບໍ່ໄດ້ ບໍ່ເຈັບ ບໍ່ໄດ້ແລ້ວ. ເອີ ງ່າຍຕິ ແຕ່ວ່າພໍດີຈັກບັດນີ້ເນາະ. ມັນອົມເດ້ເນາະ ມັນຄ່ອຍຊຶມເຂົ້າ ຊຶມເຂົ້າເດ້ບັດນີ້. ບ່ອນຍັງບໍ່ທັນໄດ້ປຽກກໍມີ. ຄືແຕ່ນີ້ເນາະ. FC ວ່າເຈົ້າຂີ້ຕົວະ FC ວ່າເຈົ້າຂີ້ຕົວະ. ຕົວະຫຍັງ? ນີ້ຄໍເຈົ້ານະ. ກະດີເດ້ ບໍ່ໄດ້ຕົວະ. ເປັນຫຍັງ? ອ້າວ ເຈົ້າຕົວະວ່າມັນເຈັບຢູ່ ຫາກວ່າບໍ່ເຈັບ. ແບບນີ້ມັນຕ້ອງເຈັບເນາະ. ເຈັບ. ຖາມເມື່ອວານນີ້ວ່າບໍ່ໄດ້ເຈັບປານໃດວ່າຊັ້ນ. FC ວ່າ ໂອ້ຍ ນ້ອງຖ້ວຍທອງໂກຫົກແລ້ວວ່າຊັ້ນ ເຫັນໜ້າເມຍມາເຊົາເບິດເນາະ ດຽວນີ້ວ່າຊັ້ນ. ເຈັບແລ້ວນີ້ ມື້ເຊົ້າເນາະ. ເມື່ອວານນີ້ເມຍມາຍັງວ່າ ໂອ້ຍ ໄຄແດ່ແລ້ວວ່າຊັ້ນ. ບໍ່ໜຽງເນາະ. ຕ້ອງໄປສຶກສາເນາະ. ໄປກວດເບິ່ງບໍ່ຊັ້ນ? ຍັງ. ຕ້ອງໄປກວດເບິ່ງ ຕ້ອງໄປໂຮງໝໍພຸ້ນແຫຼະ. ເຮົາໄປກວດເບິ່ງໄດ້ນີ້ ບາງທີມັນບໍ່ແມ່ນເດ້ນີ້. ມັນຈັກແມ່ນອີ່ຫຍັງເນາະ. ບໍ່ແມ່ນບໍ່? ໄປໃສ່ເລີຍ. ຍັງເປັນແທ້ເນາະ. ຂຶ້ນນອກກະຈອກຢູ່ເນາະ ວ່າຄາງທຸ່ມກໍບໍ່ແມ່ນ ແຕ່ກີ້ມັນຈະເປັນອັນນີ້ ຄາງທຸ່ມເນາະ. ເຄີຍເປັນບໍ່? ເຄີຍເປັນນັ້ນແຫຼະ. ເຄີຍເປັນບໍ່? ເຄີຍ ເນາະ. ກົກຫູເລີຍນະ ມັນເປັນກົກຫູເລີຍອະ. ເປັນໄດ້ຢູ່ແຖວບ້ານນະ ເປັນ ພາກັນເປັນເບິດທຸກຄົນ. ອ້າວ ອັນນີ້ບໍ່ແມ່ນຄາງທຸ່ມ ເປັນຕຸ່ມ ຕຸ່ມ ແຕ່ເຂົາ ຄ້າຍໆ ເຂົານີ້ ພານ້ອງເພິ່ນໄປກວດເບິ່ງ. ກໍມັນບໍ່ໄດ້ເຈັບ. ບໍ່ເຈັບບໍ່ນະ? ບໍ່ ບໍ່ໄດ້ຕົວະ. ບໍ່ໄດ້ຄັນ ບໍ່ໄດ້ຫຍັງບໍ່? ຄັນກໍບໍ່ໄດ້ຄັນ. ມັນຊິໃສໆ ເນາະ. ຕ້ອງໄປກວດເບິ່ງ. ເຮົາເຊື່ອນ້ອງໃຫ້ບໍ່ ມັນຄືເກົ່າເດ້ ແຕ່ວ່າແຕ່ລະມື້ມັນກໍຊິມີຈຸດໆ ແດງໆ ໂດດນີ້ ເຫັນບໍ່? ຈອມມັນເລີຍຕິ. ບໍ່ຄືໄດ້ປ່ຽນ. ສີ ມັນປ່ຽນໃດ໋. ຕ້ອງໄປກວດເບິ່ງໃດ໋ ມັນເປັນ ທາງໃນຄວາມຄິດຂອງນ້ອງມັນບໍ່ໄດ້ເຈັບເດນີ້. ໂດຍ ບໍ່ໄດ້ເຈັບອັນນີ້ ທຳມະດາ. ແຕ່ວ່າມັນຜິດປົກກະຕິ ແຕ່ວ່າມັນໂນຂຶ້ນຫັ້ນນະ. ບໍ່ໄດ້ຄັນມັນ. ບໍ່ ບໍ່ໄດ້ຄັນມັນເນາະ. ບໍ່ເຄີຍເຫັນເລີຍ ຢູ່ແຖວສຸກສາລາ ແຖວນີ້ມັນບໍ່ມີດອກ ນອກຈາກວ່າໄປຄລີນິກ ຫຼືວ່າໄປໂຮງໝໍນະ. ມັນຕ້ອງມີອັນນັ້ນ. ວານນີ້ຊ່ຳນີ້ບໍ່ວານນີ້ ຫຼືວ່ານ້ອຍກວ່ານີ້ບໍ່? ປານນີ້ແຫຼະ. ນ້ອຍຂຶ້ນເນາະ. ເຮັດໄດ້ຈັກມື້ແລ້ວ? ໂອ້ ຫຼາຍມື້ແລ້ວເນາະ. ອາທິດກວ່າ. ຮະ ອາທິດກວ່າມາ. ໄດ້ເປົ່າບໍ່? ຢາເປົ່າໄດ້. ມັນບໍ່ເຊົາ ມັນບໍ່ເຊົາຢາເລີຍຕິ. ບໍ່ໄປເປົ່າເລີຍ. ໄປເປັນ ເພິ່ນວ່າເປັນຫຍັງ ຢາກໄປຫາໝໍເປົ່າ? ເພິ່ນກໍວ່າບໍ່ຈັກ ເພິ່ນ ບໍ່ຈັກຄືກັນ. ໄດ້ອັນນັ້ນ. ເພິ່ນບໍ່ເຄີຍເນາະ ເປົ່າເລີຍ. ຈະດີໄປຫາ ໃຊ່ບໍ່ນ້ອງນັ້ນ ໜ້ອຍໜຶ່ງ ພໍບໍ່? ເນາະ ໜ້ອຍດຽວເນາະ. ໂອ້ຍ ນ້ຳກໍສະບາຍແທ້ນີ້ເນາະ. ສຽບຈຸບອອກຈາກແລ້ວຕິ. ມາໂດດນີ້ເນາະ. ມາແຕ່ໜອງພຸ້ນບໍ່ນີ້ນະ? ຄືວ່າແລ້ວຕ້ອງໃຊ້ນ້ຳຢູ່ໜອງເນາະ ອັນນີ້ເນາະ. ຮ້ອນເນາະ. ໂອ້ ຮ້ອນເນາະ. ຮ້ອນ. ເຢັນ ບໍ່ເຢັນເລີຍຕິ. ອຸ່ນເນາະ. ນ້ຳນ້ອງໄຊລາບໍ່ໄດ້ເບິດຕິນ້ອງຕິ? ບ້ານນາຂອງເຂົານັ້ນເນາະ ແບບຕ່າງກັນເນາະ. ທາງໃດເປັນຊົ່ວໂມງສອງຊົ່ວໂມງ. ມັນຄືກັນນີ້ເນາະ. ນ້ຳໃນໜອງວ່າຊັ້ນ ບໍ່ຕິເນາະ. ເອົາ ເຢັນແລ້ວບໍ່? ເຢັນແລ້ວ ເຢັນແລ້ວ. ເອົາອັນນ່າ ເອົາຈັກດູດນ້ຳມາດູດນີ້ ບຸກ ພາກັນຕຶກປາແລ້ວບັດນີ້. ໂອ້ ດູດແຕ່ສີ່ ຈົນຮອດເດືອນຫ້າເດືອນຫົກ ຊີ້ ເອົາແລ້ວບໍ່? ຊິເບິດຢູ່ບໍ່? ມັນເລິກເຕີບບໍ່ຈັກ. ໂອ້ ປາດ. ນີ້ແຫຼະ ກັບປາບໍ່ໄດ້ກິນປານໃດເນາະ ມັນນັ້ນເດ້. ຫຼາຍປີແລ້ວປາ. ມັນຊິໃຫ້ເນາະ ມັນບໍ່ໄປໃສດອກເນາະ. ມັນຈະໄປໃສ? ຢູ່ຫັ້ນແຫຼະ ໄປແລ້ວ. ຍ່າງຂ້າມໂຄກບໍ່? ຍ່າງຂ້າມໂຄກ. ມານີ້ ນ້ອງພອຍ ມານີ້ ຊິຖາມນີ້. ຫຼິ້ນກ່ອນສົງການແລ້ວບໍ່ບັດນີ້? ສະບາຍດີ ສະບາຍດີ ແຈ້ງຢູ່ບໍ່? ກາງຄືນເຮັດຫຍັງແດ່? ຮັກສາແນວໃດ? ໄປກັດຄໍກັນບໍ່ຈັກ ບໍ່ ຮັກສາແນວໃດກາງຄືນ? ພໍ່ນ້ອງເພິ່ນຫາແນວທາຢູ່ບໍ່? ບໍ່ມີຢາທາເລີຍ. ຢາກໍບໍ່ທາເລີຍແມ່ນບໍ່? ບໍ່ມີຮອດຢາທາເລີຍເນາະ. ຖາມຢູ່ວ່າເພິ່ນເຈັບບໍ່? ເພິ່ນເວົ້າວ່າເຈັບບໍ່? ກໍຢ່າວ່າຕົວະແຕ່ FC ນະເນາະ. ບໍ່ມີວ່າຕິ. ຖາມຄວາມລັບຈາກອັນນ່ານ້ອງພອຍ ເມື່ອວ່ານອນກາງຄືນ ໂອ້ຍ ເຈັບຢູ່ເຮີ້ຍ ວ່າໄດ້ເນາະ. ເນາະ ຮ້ອນ ເອົ້າ ຄັກເອົ້າແນ່. ໂອ້ຍ ຕົວນີ້ເນາະ. ນ້ອງໆເພິ່ນກໍມື້ນີ້ກໍຢາກເບິດແລ້ວ. ປະສົມປູນພຸ້ນນະເນາະ ຢາກຍາກແດ່ເດ້ເນາະ ພຸ້ນນະ. ຮ້ອນເນາະ ນ້ອງຄືເນາະ. ເອົ້າເດ້ເນາະ ຮ້ອນເອົ້າ ບັດນີ້ຍິ່ງນັ້ນແຫຼະ ເຄື່ອງເລີຍ ມັນຈະຈັດເນາະ. ຕອນເຊົ້າ ມັນຊິຮ້ອນແຕ່ຊ່ວງເຊົ້າກັບຕອນແລງນີ້ແຫຼະ. ຍາມນີ້ຮ້ອນກໍເອົາບໍ່ໄດ້ມັນເດ້ ຍາມນີ້ ຍາມ ມັນຢູ່ສູງເນາະ. ມັນຢູ່ສູງ ມັນຮ້ອນຢູ່ໃກ້ໃບໄມ້ຢູ່ແລ້ວ. ແມ່ນ ຈັກຈັ່ນ FC ເນາະ ເຄີຍໄດ້ກິນບໍ່ເນາະ? ຈັກຈັ່ນ ຈັກຈັ່ນ ພາສາໄທເອີ້ນຫຍັງ? ໜ້າຊິເປັນອັນດຽວກັນເນາະ ຈັກກະຈັນ ແມ່ນບໍ່ລະພີ່ນ້ອງ FC? ນະ ວ່າພາສາໄທເອີ້ນຫຍັງ? ຈັກກະຈັນ ຈັກກະຈັນນະວະ ຈັກກະຈັນ. ບໍ່ແມ່ນໄດ້ບໍ່ນະ ຄົນລະຢ່າງກັນເດ້. ໂອ້ໂຫ ຄັກເນາະ ຄົນລະຢ່າງເນາະ. ແມ່ນ ເອົາ ເບິ່ງໄປ ເບິ່ງໄປ ນ້ອງເພິ່ນເຮັດ ນ້ອງສະຫຼາເຮັດນີ້ກ່ອນ ສ່ວນທາງອັນນ່າ ບ້ານນ້ອງສະຫຼາພຸ້ນກະພຸ້ນແຫຼະ ຄົນລະຂ້າງ. ແມ່ນບໍ່? ປ່ຽນຄົນລະຄາບເນາະ. ແມ່ນໆ ຄື ຕອນແລງມາເຮັດບໍ່ໄດ້ເຮືອນນ້ອງຫຼ້າ ຄືເມື່ອວານ. ເຮືອນຂອງເຈົ້າຕ້ອງເຮັດຕອນເຊົ້າເອົາເນາະ. ຕອນເຊົ້າ ແມ່ນໆ ບໍລິຫານກັນມື້ນີ້ມັນກໍບໍ່ຮ້ອນໄປອີກປານໃດໄດ໋ເນາະ. ຄືແບບນີ້ເດ້ນີ້ພີ່ນ້ອງເອີຍ ແດດຈະໆໄດ້ເດ້ນີ້ເນາະ. ໂດຍ ຊ່ວງແດດເລີຍນີ້ ເຈີກັບແດດ ຄຳວ່າຄ່ຳກໍຄ່ຳອີ່ຫຼີນີ້. ໂດຍ ແບບວ່າຊິວໆຫັ້ນນະ. 7 ໂມງເນາະ. ແມ່ນໆ ຊິວໆເນາະ. 6 ໂມງ 6 ໂມງ ເຮັດໄປ ຄ່ອຍເຮັດໄປ 6 ໂມງໄດ້ຢູ່. ແມ່ນ ຕື່ນຂຶ້ນມາໂດດຄົນລະແບບເລີຍ ເຮັດກາງຄືນເດ້. ເຮັດປີນເຮັດກາງຄືນຄືນອນ. ໄວເນາະ. ເຂົາເຈົ້າຄົນຂີ່ລົດໃກ້ທາງ ຍັງບໍ່ຫຼັບບໍ່ນອນ ຫາເລື່ອງເວົ້າໃສ່ກັນອີກແລ້ວ. ຫາກອັນນັ້ນເດ້ ຫາກຄືຊິບໍ່ເຫິງເນາະ ຄຳວ່າມີຊ່ອງລົມເນາະ. ໂດຍ ຊ່ອງລົມນີ້ກໍເອົາມື້ດຽວນັ້ນແຫຼະໄປ ອັນນ່າ ຫ້ອງນ້ຳນະ. ຊ່ອງລົມນີ້ກໍພຸ້ນແຫຼະພີ່ນ້ອງເອີຍເນາະ. ຟັງໄປກ່ອນເດີພີ່ນ້ອງ FC ເບິ່ງທາງສາວແມ່ເພິ່ນກ່ອນ ສາວແມ່ເພິ່ນກໍຊິເບິ່ງຢູ່ດອກເນາະ ໃນຄລິບນີ້ກໍໄດ້ ໄດ້ເວົ້າກັນຢູ່. ສ່ວນອັນນ່າ ບໍ່ແກ້ວ ຢ້ານມັນໃສ່ຕົວນີ້ບໍ່? ບໍ່ແກ້ວໃສ່ຕົວໃດ? ໃສ່ກົບ ກົບໃຫຍ່ບໍ່? ໂດຍ ກົບໃຫຍ່ ກົບຢ້ຽມ ກົບຢ້ຽມນີ້ໄດ້ຢູ່ແມ່ນບໍ່? ພໍບໍ່ ຫຼືວ່າບໍ່ພໍ? ອີກແກັດໜຶ່ງພໍດີ. ໃສ່ສີ່ ໃສ່ສີ່ກ້ອນ ໃສ່ສີ່ເນາະ ໃສ່ສີ່. ຄັນຊື້ເພີ່ມນີ້ກໍຈະເປັນໃນເລື່ອງອີ່ຫຍັງນຳແດ່ ຄຳວ່າເພີ່ມ ແກ້ວ ບໍ່ແກ້ວກັບຊ່ອງລົມ ຊ່ອງລົມ ຊ່ອງລົມເຈັດເນາະ. ໂດຍ ບໍ່ແກ້ວໜຶ່ງ. ໂດຍ ມີເຫຼັກເຮົາໄດ້ຊະ? ເຫຼັກອີກສອງເສັ້ນ ເຫຼັກສອງເສັ້ນເນາະ. ເຫຼັກສອງເສັ້ນກໍພໍພີ່ນ້ອງ FC. ສ່ວນອັນນ່າ ປູນກັບແຮ່ຊາຍເຮົານີ້ກໍໜ້າຈະໄດ້ຢູ່ດອກເນາະ. ໄດ້ຢູ່ ໄດ້ຢູ່ດອກ. ສ່ວນຕ່າງໆ ອີ່ຫຍັງໆ ກໍດຽວຈຶ່ງຕາມກັນມານຳຫຼັງພີ່ນ້ອງເອີຍ ຕອນນັ້ນນະ ຢ່າມັນດອກເນາະ. ເບິ່ງໄປ ເບິ່ງໄປ. ຮ້ອນເອົ້າຄັກ. ຳລັງກໍ່ພຸ້ນ ສີ່ກ້ອນແຫຼະເນາະ ໄວຢູ່ເດ້ລະ ໄວຢູ່ ໄວຢູ່ ພີ່ນ້ອງເອີຍ ພຸ້ນ ຈົວຈະ ຈົວຈະແລ້ວເນາະ ໄວດີ ທາງນ້ອງໆກຳລັງເຮັດຢູ່ເດີພີ່ນ້ອງເດີ ເພື່ອເບິດປູນໂຕນີ້ມັນກະຢາກປູກ ແຕ່ວ່າຊິແລ້ວໄປຈັກຂ້າງນີ້ເນາະ ເບິດປູນ ປູນຂ້າງນີ້ຕ້ອງແລ້ວແນ່ນອນເນາະ ເອົາ ພີ່ນ້ອງ FC ເບິ່ງໄປນຳກັນເດີພີ່ນ້ອງເດີເນາະ ອີກບໍ່? ກິນນ້ຳກ່ອນວ່າຊັ້ນ. ເອົາ ເບິ່ງຊົມບັນຍາກາດໄປນຳກັນ ພໍ່ແມ່ພີ່ນ້ອງເອີຍ. ໂອ້ ຫຍັງນະ ຕົກບໍ່? ໂອ້ຍເນາະ ໄຄຢູ່ເດ້ບລັອກເນາະ ໃຫ້ຄົນແດ່ເນາະ ເຫຼັກຫຼຸດພໍແຮງແລ້ວເນາະ. ເຮີ້ຍ ນີ້ ປາດເຄິ່ງ ເອົາ ພີ່ນ້ອງ FC ຖືວ່າໂຕນີ້ກໍຄືຊິແລ້ວໄປຢູ່ໃນສ່ວນໂຕນີ້ແຫຼະ ໂຕນີ້ເນາະ ໝັ້ນໃຈແລ້ວ ເຊັນແລ້ວແຫຼະໂຕນີ້ ດຶງໄວ້ບໍ່ໄດ້ເດີພີ່ນ້ອງເດີ ແລ້ວແນ່ນອນໂຕນີ້ເນາະ. ສ່ວນຊິແລ້ວເບິດບໍ່ນີ້ກໍເອົາມາເບິ່ງມາຊົມບັນຍາກາດໄປນຳກັນ ເພາະວ່າທາງນ້ອງເພິ່ນຕອນເຊົ້າເຮັດນ້ອງໄຊລະເນາະ ເຮັດຂອງນ້ອງໄຊລະພຸ້ນ ກໍເລີຍແບ່ງເວລາກັນໄປ ເພາະວ່າມື້ໜຶ່ງມາມັນຮ້ອນແດ່ເດ້ພີ່ນ້ອງເອີຍ ຢູ່ບ້ານເຮົານະ ຮ້ອນຄັກຮ້ອນແນ່ດີ ເບິ່ງດູ ຈັກອົງສາເນາະ ເບິ່ງກ່ອນ. ໂອ້ 31 ເນາະ 31 ອົງສາ ປໍໂຕ ຢາກໜັກຢູ່ເນາະ 31 35 ນີ້ແຮງຄັກ ປີກາຍນີ້ມີຮອດ 40 ພີ່ນ້ອງເອີຍ ປີກາຍນີ້ ແມ່ນເນາະ ປີກາຍນີ້ຮອດ 40 ປີກາຍນີ້ ໂອ້ຍວ່າ ບັດໄປພີ່ນ້ອງເອີຍ ແມ່ນ ບໍ່ແຮງ ຮ້ອນເອົ້າ ມັນຫາກໍເລີ່ມຫັ້ນແຫຼະພີ່ນ້ອງເອີຍເນາະ ໂອ້ນ ນ້ອງໄຊລະກຳລັງກໍ່ ຖືວ່າແລ້ວໄປແລ້ວແຖວໜຶ່ງເນາະ ຕໍ່ໄປກໍຈະເປັນໃນເລື່ອງພຸ້ນແຫຼະ ການບລັອກອີກຫັ້ນແຫຼະ ຂົນບລັອກຂົນອິດເນາະ ເອົາ ໂອເຄພີ່ນ້ອງເອີຍ ມີແຕ່ວ່າໃຫ້ທາງນ້ອງໆເພິ່ນເຮັດໄປກ່ອນເນາະ. ໂອ້ ຂີ້ດິນນີ້ ນ້ຳນີ້ມັນຍຸບລົງໄປເນາະນີ້ເນາະ ໂອ້ ຕື່ມນ້ຳໜ້ອຍດຽວ ແຕ່ລ້າງແຕ່ ຄຳວ່າເຮົາໃສ່ແຖວນີ້ຈັກຊິສ່ຳໃດອັນນີ້ເນາະ ຂະໜາດເຈດຽວນີ້ຍັງຢາກຄຸງເລີຍເດ້ນີ້ເນາະ ຍັງຢາກຄຸງ ແມ່ນ ໂອ້ ໄດ້ເລື່ອງ ໄດ້ເລື່ອງ ເອົາ FC ທຸກໆທ່ານ ກະຄືຊິປະມານນີ້ແຫຼະເນາະ ກຳລັງແດດຈ້າໆ ເອົ້າ ຄັກດີ ກະຄືຊິແນວນີ້ເດີພີ່ນ້ອງເດີ ທາງບໍ່ຈິດເອງກະຊິໄດ້ຂໍຕົວຈົບຄລິບກ່ອນ ເລື່ອງການບລັອກນີ້ເຮົາກະໜ້າຈະພໍຢູ່ ພໍດີເປະໄປຈັກແຫຼະ ເບິ່ງໄປເບິ່ງມາກະໄດ້ເນາະ ເອົາ FC ເບິ່ງໄປເລື້ອຍໆເນາະ ຂໍເປັນກຳລັງໃຈໃຫ້ກັບທາງນ້ອງໆເພິ່ນ ແລະກະຂໍຂອບບຸນຂອບຄຸນ ທັງແມ່ຫຼາຍໆເດີແມ່ເດີ ທີ່ຊົດຊ່ວຍຄອບຄົວຂອງທາງນ້ອງໆເພິ່ນຊີ້ແຫຼະເນາະ ເຮືອນຊັ້ນດ້ານແປດນີ້ແຫຼະ ເຮືອນໃໝ່ເຮືອນງາມ ບໍ່ທຳມະດາໃດເນາະ. ເອົາ ຢູ່ດີມີແຮງເດີແມ່ເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ FC ນຳເດີ.